ເຊຮາຍ ສະບາຍດີທຸກຄົນໃນຍາມເຊົ້າຂອງວັນຈັນເນາະ. ມື້ນີ້ອາຈານຊິພາທຸກຄົນອ່ານອີກແລ້ວເນາະ ກ່ຽວກັບ My Dream Job ເນາະ. ເນື່ອງຈາກວ່າການອ່ານຈະເປັນການພັດທະນາທາງດ້ານການອອກສຽງ, ທາງດ້ານຄຳສັບ ແລະກໍທາງດ້ານການແຕ່ງປະໂຫຍກເນາະ ແລະກໍໄວຍາກອນເຮົາຈະໄດ້ແບບອັດຕະໂນມັດເລີຍ. ໂອເຄ ເອົາ ອ່ານຕາມຫຼັງອາຈານເລີຍເດີ້. My dream job is to become a doctor. I have always admired doctors because they help sick people and save lives. Being a doctor is not just a job. It is a noble profession that makes a big difference in the world. I want to work in a big hospital where I can treat many patients. I imagine myself wearing a white coat and using my knowledge to make people feel better. Helping others brings me happiness and satisfaction, which is why I want to dedicate my life to this profession. To achieve my dream, I know I need to study hard and stay focused. Science and biology are my favorite subjects, and I enjoy learning about the human body. My parents and teachers always encourage me and support my dream of becoming a doctor. I also want to treat everyone with kindness and care, no matter who they are. Doctors have the power to bring hope and smile to people during difficult times. When I grow up, I hope to make my community proud by being a good doctor. Helping others is my passion, and I will work hard to achieve my dream. ສຳລັບບົດແປພາສາລາວເນາະ ກໍຄືອາຊີບໃນຝັນຂອງຂ້ອຍ. ອາຊີບໃນຝັນຂອງຂ້ອຍຄືການເປັນໝໍເນາະ. ຂ້ອຍຊື່ນຊົມໝໍມາໂດຍຕະຫຼອດ ເພາະວ່າພວກເຂົາເນາະ ຊ່ວຍເຫຼືອຄົນເຈັບ ຄົນປ່ວຍ ແລະກໍຊ່ວຍເຫຼືອຊີວິດໄດ້ເນາະ. ການເປັນໝໍບໍ່ພຽງແຕ່ເປັນອາຊີບທຳມະດາ, ແຕ່ມັນເປັນອາຊີບທີ່ສູງສົ່ງ ທີ່ສ້າງຄວາມແຕກຕ່າງອັນໃຫຍ່ຫຼວງໃຫ້ກັບໂລກເນາະ. ຂ້ອຍຢາກເຮັດວຽກຢູ່ໃນໂຮງໝໍໃຫຍ່ໆ ທີ່ຈະສາມາດຮັກສາຄົນເຈັບໄດ້ເປັນຈຳນວນຫຼາຍເນາະ. ຂ້ອຍຄິດພາບຕົວເອງໄວ້ວ່ານຸ່ງເສື້ອສີຂາວ ແລະກະໃຊ້ຄວາມຮູ້ທີ່ມີເພື່ອໃຫ້ຜູ້ຄົນມີຄວາມຮູ້ສຶກດີຂຶ້ນເນາະ. ການຊ່ວຍເຫຼືອຄົນອື່ນເນາະ ເຮັດໃຫ້ຂ້ອຍມີຄວາມສຸກ ແລະກະຄວາມເພິ່ງພໍໃຈເນາະ. ນັ້ນເປັນເຫດຜົນວ່າເປັນຫຍັງຂ້ອຍຈຶ່ງຢາກອຸທິດຊີວິດຕົນໃຫ້ແກ່ອາຊີບນີ້ເນາະ. ຂ້ອຍຮູ້ສຶກວ່າຂ້ອຍຕ້ອງຕັ້ງໃຈຮຽນ ແລະກະມີສະມາທິເພື່ອບັນລຸຄວາມຝັນຂອງຕົວເອງເນາະ. ວິທະຍາສາດ ແລະກະຊີວະສາດເປັນວິຊາທີ່ຂ້ອຍມັກເນາະ ແລະກະຂ້ອຍກະມັກຮຽນຮູ້ກ່ຽວກັບຮ່າງກາຍຂອງມະນຸດ. ພໍ່ແມ່ ແລະ ຄູອາຈານຂອງຂ້ອຍມັກຈະໃຫ້ກຳລັງໃຈ ແລະກະສະໜັບສະໜູນຄວາມຝັນທີ່ຢາກເປັນໝໍນີ້. ຂ້ອຍຍັງຢາກປະຕິບັດຕໍ່ທຸກຄົນດ້ວຍຄວາມເມດຕາ ແລະກະເອົາໃຈໃສ່, ບໍ່ວ່າຈະພວກເຂົາເປັນໃຜກໍຕາມເນາະ. ໝໍມີພະລັງທີ່ຈະນຳເອົາຄວາມຫວັງ ແລະກະຮອຍຍິ້ມມາສູ່ຄົນໃນຊ່ວງທີ່ຍາກລຳບາກ. ເມື່ອຂ້ອຍໃຫຍ່ຂຶ້ນມາ, ຂ້ອຍຫວັງວ່າຈະເຮັດໃຫ້ຊຸມຊົນຂອງຂ້ອຍພາກພູມໃຈໂດຍການເປັນໝໍທີ່ດີ. ການຊ່ວຍເຫຼືອຄົນອື່ນແມ່ນຄວາມມັກຂອງຂ້ອຍຢູ່ແລ້ວ ແລະກະຂ້ອຍຊິຕັ້ງໃຈໃຫ້ດີທີ່ສຸດເພື່ອໃຫ້ບັນລຸຕາມຄວາມຝັນຂອງຂ້ອຍ. ໂອເຄ ດຽວນີ້ອາຈານຊິເລົ່າເລື່ອງໃຫ້ສູ່ຟັງເນາະ. ພໍດີມີນັກຮຽນທ່ານໜຶ່ງມາຊື້ປຶ້ມໂຕນີ້ນຳອາຈານເນາະ, ປຶ້ມສູດລົງແປງພາສາອັງກິດໂຕນີ້ເນາະ. ຜ່ານໄປໜຶ່ງອາທິດ ລາວເຊັດມາບອກອາຈານວ່າ ລາວອ່ານປຶ້ມໂຕນີ້ໄດ້ຜົນທັນທີເນາະ, ຈາກທີ່ລາວບໍ່ຮູ້ຫຍັງເລີຍ, ຈາກທີ່ລາວບໍ່ຮູ້ພາສາອັງກິດຫຍັງເລີຍ, ກາຍເປັນຄົນທີ່ເຂົ້າໃຈ ແລະກະເລີ່ມເວົ້າໄດ້ແລ້ວເນາະ, ພຽງແຕ່ໜຶ່ງອາທິດເທົ່ານັ້ນເນາະ. ສະນັ້ນແລ້ວອາຈານຢາກແນະນຳປຶ້ມໂຕນີ້ໃຫ້ທຸກຄົນທີ່ວ່າມີບັນຫາໃນການຝຶກເວົ້າເນາະ. ເຊິ່ງປັດຈຸບັນນີ້ປຶ້ມໂຕນີ້ເຫຼືອຈຳນວນໜ້ອຍແລ້ວເນາະ, ຜູ້ໃດມາກ່ອນກໍຜູ້ນັ້ນໄດ້ກ່ອນເດີ້ເນາະ. ປຶ້ມໂຕນີ້ອາຈານພິມເປັນຈຳນວນຈຳກັດ ແລະກໍບໍ່ໄດ້ວາງຂາຍຕາມທ້ອງຕະຫຼາດ. ອາຈານແນະນຳໃຫ້ໄປລອງອ່ານເບິ່ງເດີ້ເນາະ ວ່າເຈົ້າຢາກເວົ້າພາສາອັງກິດໄດ້ມື້ນີ້ບໍ່ ຫຼືວ່າເຈົ້າຈະເສຍເງິນເສຍເວລາໄປລ້າໆ ທີ່ຮຽນໄປແລ້ວຫຼາຍປີກໍຍັງເວົ້າພາສາອັງກິດບໍ່ໄດ້ຈັກເທື່ອເນາະ. ລາຄາພຽງແຕ່ 199,000 ກີບເດີ້.